ເຮັດຈຶ່ງຢູ່ກໍໄດ້ເນາະ. ຄວາມສູງໃນການໂດດຄັ້ງນີ້ແມ່ນ 2000 ແມັດ. ນິ່ງເນາະຄົນນັ້ນເນາະ. ຜູ້ນີ້ນິ່ງກວ່ານີ້ເດ້ ຜູ້ນີ້ນິ່ງກວ່ານີ້ ປານຍັງຮອດໄດ້. ຄູ່ທີສອງຕາມຫຼັງລົງມາຄືວ່າທີ່ນ້ອຍມະນີວອນ ກຳເນີດເມືອງຊຳ ເຫຼືອແຂວງຫົວພັນເປັນຜູ້ນຳເອົາທຸງພັດລົງມາ. ເຈົ້າ ຂໍປະຊາສຳພັນເຖິງພໍ່ແມ່ປະຊາຊົນຊາວເມືອງອຸທຸມພອນຂອງພວກເຮົາເນາະ ຂໍໃຫ້ຢູ່ໃນສະຖານທີ່ທີ່ທາງເຈົ້າໜ້າທີ່ເພິ່ນໄດ້ກຳນົດໃຫ້ເນາະ ບໍ່ໃຫ້ເຂົ້າມາໃນກາງສະໜາມເຈົ້າ. ສະຫາຍຮ້ອຍຕີບຸນກວ້າງ ວິນານີ ເບິ່ງລາວເຮັດນ້ຳໜັກພໍດີເລີຍເດ້ນີ້. ຂໍສຽງຕົບມືດັງໆ ຕ້ອນຮັບຂອງພວກເຮົາ ນັ້ນກໍຄື ຮ້ອຍຕີບຸນກວ້າງ ວິນານີ ພໍດີເລີຍ ວິນານີ. ຂໍສຽງຕົບມື ເປັນຜູ້ນຳເອົາທຸງຊາດລົງມາ. ແລະ ຜູ້ທີສອງຄືວ່າທີ່ນ້ອຍມະນີວອນ ຖິ່ນກຳເນີດ ເມືອງຊຳເໜືອ ແຂວງຫົວພັນ ເປັນຜູ້ນຳເອົາທຸງພັກລົງມາ. ຕອນນີ້ກຳລັງຕັ້ງທ່າຢູ່ ທາງຜູ້ໃຕ້ກຳລັງຈະລົງສູ່ສະໜາມ. ນີ້ໆ ຜູ້ສາວນີ້ ນີ້ໆ ນີ້ຜູ້ຍິງ. ຂໍສຽງຕົບມືດັງໆ ຕ້ອນຮັບວ່າທີ່ເອີບນ້ອຍມະນີວອນ ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ ເປັນຜູ້ນຳເອົາທຸງພັກລົງມາ. ຂໍສຽງຕົບມື. ພັກເວີຍ ພັກບໍ່? ຜູ້ທີສາມ ວ່າທີ່ຕິກ ສຸລິນທອງ ຖິ່ນກຳເນີດ ແຂວງຫົວພັນ ໄດ້ນຳເອົາທຸງໂລໂກ້ຄຳຂວັນ ກອງພົນທະຫານລາບທີ 4 ຄົບຮອບ 40 ປີລົງມາ.